ບໍ່ມີແນວກິນຕອນແລງທຸກຄົນ ເຮົາກໍໄດ້ຕົ້ມຂຽດຖ້າທີມງານ. ປາດໂທ້ ພົດອອກໆເລີຍທຸກຄົນເອີຍ. ເຂົ້າທ່າຢູ່. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ມື້ນີ້ເປັນມື້ທີໜຶ່ງຂອງການຢູ່ຖຽງນານ້ອຍກໍວ່າແມ່ນທຸກຄົນ ເພາະວ່າມື້ວານນີ້ບໍ່ໄດ້ໄລ່ນະ. ມື້ວານນີ້ເປັນມື້ຂຶ້ນມາ ຂຶ້ນມາກໍພໍດີຝົນຕົກເລີຍທຸກຄົນເອີຍ. ຝົນຕົກແຮງໆ ມື້ຄືນນີ້ກໍໄປຫາຈັບກົບກັບເຂົາພານທອງ ເຂົາເບົາລຸງ ກະພໍໄດ້ຢູ່ໄດ້ກິນທຸກຄົນ. ນ້ຳກໍຂຶ້ນມາຫຼາຍແລ້ວເດ້ທຸກຄົນ ຊິຮອດຝັ່ງແລ້ວ. ບ່ອນທີ່ບ່ອນພານມອງອັນປູກກະຖ້ວມໝົດແຫຼະທຸກຄົນເອີຍ ຖ້ວມມາໝົດແຫຼະ. ນີ້ ຝົນຕົກມື້ຄືນນີ້ ແຕ່ວ່າໝາກເຜັດນີ້ງາມເລີຍທຸກຄົນ ງາມອີ່ຫຼີ. ທາງທີມງານກໍທັນໄດ້ຕື່ນ ບ່າວສັນຍາຊິໜຶ້ງເຂົ້າກ່ອນທຸກຄົນບາດນີ້. ໂທ້ ອີໂຊເພຍ ນອນຄັກອີ່ຫຼີ. ຊິໜຶ້ງເຂົ້າກ່ອນທຸກຄົນບາດນີ້. ຫຼັງຈາກໜຶ້ງເຂົ້າແລ້ວທຸກຄົນ ບ່າວສັນຍາກໍຊິໄດ້ປີ້ງກົບກ່ອນ ຊິປົ່ນພາທີມງານກິນທຸກຄົນເອີຍ. ພານທອງແທ້ເພິ່ນວ່າຢາກອັນເຮັດເມນູກ້ອຍບໍ່ ຫຼືຈັ່ງໃດນີ້ແຫຼະ ແຕ່ບ່າວສັນຍາຊິປີ້ງໃຫ້ເພິ່ນກ່ອນ. ສຸກແລ້ວທຸກຄົນບາດນີ້ ມີແຕ່ຊິໃຫ້ພານທອງເພິ່ນປົ່ນແລ້ວບາດນີ້. ເອົາ ນາຍພານ ເອົາ ມາ ມາ ເອົາ. ມາ ມາທຸກຄົນກິນເຂົ້ານຳກັນ. ໄດ້ປົນກົບທຸກຄົນເອີຍ ທ່ານທອງແທ້ເພິ່ນປົນ. ແຊບຢູ່ເດ້ເມນູມື້ນີ້. ເປັນຈັ່ງໃດ? ຄັກຢູ່ບໍ່? ຄັກ ໝຸ່ນມັນທັບໝໍ້. ໂອ້ ໄຄກວ່າຄືນນີ້ເນາະ. ເປັນໃດບ່າວລຸງຄືນນີ້ ຄືຈະວ່າລອຍຄາ ລອຍຄາຫວາ? ຫິວເຂົ້າ. ຫິວເຂົ້າບໍ່? ແມ່ນ ກິນເຂົ້າປານດຽວ. ເຈົ້າ ຈັກວ່າຊິຂຶ້ນພູຢູ່ແລ້ວ ທຳງານ ຍັງທຳງານ ໂອ້ ໄລ່ຄຸບ ໄລ່ຄຸບບາງກໍບໍ່ທັນເນາະ. ແມ່ນ ບາງຕ່ຳໆອີ່ຫຼີທຸກຄົນເອີຍ. ຄັນຢາກທັບ ຄັນຢາກມັນໝຸ່ນ ມັນໝຸ່ນ ໝຸ່ນຢູ່ແລ້ວ ກໍເລີຍວ່າບໍ່ໄດ້ທັບ. ໃສ່ຫາງມັນ. ໂອ້ ລືມໃສ່ຫາງມັນທຸກຄົນເອີຍ. ເປັນຈັ່ງໃດອ້າຍ ຄືຈະວ່າກິນປິ່ນຂ້າງປິ່ນແອວຢູ່? ຂອງກິນບໍ່ແຊບປານໃດ. ບໍ່ແຊບປານໃດ. ໂອ້ ບໍ່ຖືກປາກວ່າ. ຫຼັງຈາກກິນເຂົ້າກິນນ້ຳແລ້ວ ກຳລັງລົງມືທຸກຄົນເອີຍ. ພານປ່າເພິ່ນກໍມາພຸ້ນ. ເອົາ ສະບາຍດີພານປ່າ. ສະບາຍດີບ່າວສັນຍາ. ຈຸກຮູ ມາ ມາກິນເຂົ້ານຳກັນ. ມາ ເຊີນແຊບ ຂ້ອຍແລ້ວແລ້ວ. ແລ້ວແລ້ວ. ແມ່ນ. ໄດ້ຫຍັງແຫຼະອາຫານ? ປີ້ງຂຽດສາມໂຕ ເອົາແຕ່ສາມເທົ່ານັ້ນເດ້. ໂອ້ ສອງກໍບໍ່ເອົາ? ບໍ່. ເອົາແຕ່ສາມ. ແມ່ນ. ຂ້ອຍຮູ້ວ່າເຈົ້າຢູ່ທ່ຽງຄືນນີ້ ຂ້ອຍໄປນອນນຳແຫຼະເດ້. ແໝ ຂ້ອຍບໍ່ຢູ່ກໍໄປກໍຊິເປັນຫຍັງ? ບໍ່ແລ້ວ ມັນບໍ່ມີເຈົ້າຂອງທ່ຽງ ແລ້ວກໍບໍ່ຢາກນອນແຫຼະ. ອັນນີ້ຍັງວ່າເວົ້າພື້ນເວົ້າແຜ່ນ ຢ້ານພົນພະ ໃນກໍປານນັ້ນ ກໍເລີຍວ່າບໍ່ໄປ. ແມ່ນ ພະອີ່ຫຼີ ປຽກບໍ່ຖີບ. ໂອ້ ມາເດີ ກິນເຂົ້າເດີ. ເຊີນແຊບ. ເອົາ ທຸກຄົນກິນເຂົ້າກ່ອນບາດນີ້. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ເດີນທາງຕໍ່ທຸກຄົນເອີຍ. ມື້ນີ້ໄປຫາຢາມກັບດັກນຳພານທອງແທ້ນີ້ແຫຼະ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ບ່າວສັນຍາກໍຊິໄດ້ເດີນທາງກ່ອນ ຊິໄປຫາຢາມກັບດັກນຳພານທອງ ແລ້ວກໍພານປ່ານີ້ທຸກຄົນ ບ່າວລຸງ ພານເປົາ. ສ່ວນພານໃຫຍ່ນີ້ຈະໄດ້ໄປຄົນດຽວທຸກຄົນ ລຸຍດຽວເພິ່ນ. ໄປທຸກຄົນ ບາດນີ້ອອກເດີນທາງ. ບໍ່ຮູ້ວ່າຊິໝານຫຼືບໍ່ທຸກຄົນມື້ນີ້ ແຕ່ວ່າແດດນີ້ຄັກເລີຍໃດ໋. ຝົນຕົກເມື່ອຄືນນີ້ ມື້ນີ້ແດດຈັ່ງປັງເລີຍທຸກຄົນ ສະຫວ່າງໄສວເລີຍ. ເສຍດາຍແຕ່ວ່າອີ່ຫຸ້ຍບໍ່ໄດ້ມານຳທຸກຄົນ. ປາດໂຕ ບັນຍາກາດຄັກເນາະ ແດດເປັນແດດທຸກຄົນເອີຍ. ຂຶ້ນມາຮອດພີ້ແນມເຫັນໝົດພູເຂົາເນາະ. ໂອ້ ແຕ່ລະລູກ ແຕ່ລະລູກເຫັນໝົດເດ້ທຸກຄົນເດ້. ມື້ນີ້ຄາດວ່າພຸ້ນແຫຼະ 4 ໂມງຫາ 5 ໂມງພຸ້ນແຫຼະ ຈັ່ງຊິໄດ້ກັບທ່ຽງນານ້ອຍ ແມ່ນບໍ່ນາຍພານ? ແມ່ນ ໄປເລື້ອຍໆ ໄປເລື້ອຍໆ ມື້ນີ້ເຕັມທີ່ກໍວ່າແມ່ນ. ແມ່ນ. ຮະ ມີອາການແຫຼະ ເຮົາແລ້ວ ເຮົາແລ້ວ ເຮົາແລ້ວ. ໃສ ທາງໃດ? ຢູ່ລຸ່ມ ຢູ່ລຸ່ມ ເຫົ່າໝູກໍຈັກ. ບໍ່ ເຫົ່າແລ່ນເປັນກົກໄມ້. ຫຶ ຂຶ້ນຕົ້ນໄມ້ບໍ່? ເຂົ້າໂກນແລ້ວຂ້ອຍວ່າ ເຫັນມັນຂວັດຢູ່. ສົງໄສເຂົ້າຮູແລ້ວທຸກຄົນເອີຍ. ໃສ ບໍ່ມີ. ໂອ້ ໂອ້ ເພິ່ນຄົບເດ້. ຮະ? ເພິ່ນຄົບ ເພິ່ນຄົບຂຶ້ນຕົ້ນໄມ້ເລີຍ ຂຶ້ນຕົ້ນໄມ້. ພານປ່າຂຶ້ນສອງແລ້ວທຸກຄົນ ບາດນີ້ ໝາເຫົ່າໃນນີ້ 4 ບາດ. ແນ່ນອນວ່າມັນຢູ່ຕົ້ນນີ້ ແຕ່ວ່າແນມຫາບໍ່ເຫັນ ເຮົາບໍ່ຮູ້ວ່າໂຕນ້ອຍຫຼືໂຕໃຫຍ່. ອີກຢ່າງກໍຢ້ານມັນມີໂກນແດ່ ໄມ້ຕາຍຫຼາຍໆທຸກຄົນ. ບໍ່ເຫັນທຸກຄົນເອີຍ ມັນຂຶ້ນຕົ້ນໄມ້ ສົງໄສໂກນຢູ່ພານປ່າ ວ່າໂກນບ່ອນຫັ້ນ ບ່ອນໄມ້ຕາຍຫັ້ນທຸກຄົນ. ແນມຈົນເມື່ອຍກໍບໍ່ເຫັນ ນອກມາກໍເຝົ້າຢູ່ພຸ້ນ ເຝົ້າຢູ່ໃນຫັ້ນ. ມີແຕ່ວ່າໄດ້ປະແລ້ວທຸກຄົນ ຊິໄປຫາຕົ້ນໃໝ່. ຕົ້ນນີ້ງ່າດອກງ່າຕາຍນີ້ຄືຫຼາຍເລີຍ ຈົນຈະເຕັມຕົ້ນ. ນັ່ງພັກຜ່ອນກ່ອນທຸກຄົນ ຖ້າພານທອງແທ້. ພານທອງແທ້ເພິ່ນໄປຢາມກັບ ຫຼືວ່າຢາມກັບດັກ ເພິ່ນໄປຢາມທາງນັ້ນ. ເພິ່ນວ່າໃຫ້ບ່າວສັນຍາກັບທີມງານມາຖ້າທາງນີ້ກ່ອນ. ມັນມາເອງ. ລາວໄປພໍ້ເຂົາ ແລະລາວເອີ້ນ. ຫຍັງແຫຼະ ຄືຖືກັບດັກມານະ? ຖືກເຫັນ. ຖືກເຫັນ? ເອີ. ໃສເຫັນ? ມັນເນົ່າແຫຼະ. ໂອ້ຍ ໂອ້ ເຫັນໂຕບັກໃຫຍ່ນີ້. ຄິດວ່າຖືກໝູດອກບໍ່ເນາະ? ແມ່ ຂ້ອຍຈົນດີໃຈ ຂ້ອຍວ່າມັນຖືກໝູ ດຽວໄປແປ້ນຢູ່ ບັດໄປເບິ່ງໃກ້ໆ ມັນເຫັນນອນງອງຢູ່. ເອົາ ບໍ່ໄດ້ເລີຍ. ແລ້ວກູຊິໄປໃສ່ທາງໃດອີກບາດນີ້? ພຸ້ນແຫຼະ ຊິໄປຫາໃສ່ບ່ອນໃໝ່. ກະວ່າຈັກມື້ແລ້ວມັນຖືກ? ປະມານມື້ຊືນ. ໂອ້ ມັນບັດອາກາດຮ້ອນແດ່ເນາະ. ເຄິ່ງໜຶ່ງຫັ້ນເນົ່າ ເຄິ່ງໜຶ່ງຫັ້ນຍັງ. ຄືບໍ່ຫາມາໃຫ້ພານເປົາ ຄັນເວົ້າແນວນັ້ນ. ມາຮອດລຳທານແລ້ວທຸກຄົນ ບາດນີ້ຊິໄດ້ນັ່ງກິນນ້ຳກ່ອນທຸກຄົນເອີຍ. ທຸກຄົນກິນນ້ຳກ່ອນເລັກນ້ອຍ. ນ້ຳນີ້ເຮົາຈະກິນແບບນີ້ເລີຍເດ້ທຸກຄົນ ບ່ອນນ້ຳມັນໄຫຼນີ້ໄດ໋. ເຂົາເຈົ້າວ່າກິນນ້ຳໄຫຼກັບນ້ຳບໍ່ໄຫຼ ເອົານ້ຳໄຫຼດີກວ່າ ກໍກິນແບບນີ້ແຫຼະທຸກຄົນ. ຫຼັງຈາກໄປຫາຂົ້ວທຸກຄົນ ມາຮອດນີ້ກະນ້ອງໝາເຮົາບໍ່ຂົ້ວນະ ກໍເລີຍວ່າແຍກທາງກັນທຸກຄົນ. ພັນເປົາໄປກັບພັນປ່າ ບ່າວສັນຍາ ບ່າວລຸງ ພັນທອງໄປນຳກັນ ແຍກກັນແຫຼະບາດນີ້. ມາໄລ່ແລ່ນຂຶ້ນແລ້ວທຸກຄົນ. ມາບໍ່ໄລ່? ໃສເດນີ້ຮະ? ໂອ້ ມັນແລ່ນຂຶ້ນພຸ້ນ. ໃຫຍ່ຢູ່ບໍ່ແຫຼະ? ສ່ຳກິ້ວແຂນນີ້ແຫຼະ. ປາດໂທ້ ຂຶ້ນງ່າສຸດເລີຍບໍ່ນະ? ຈັກວ່າມີໂກນ ຈັກວ່າຈັ່ງໃດ. ອໍ ມັນແລ່ນພຸ້ນໄດ໋ ງ່ານ້ອຍພຸ້ນ ມັນເຕັ້ນສ່ຳກະໂປະເດ້. ເຈົ້າເຫັນມັນເຕັ້ນຫັ້ນໃດ? ແລ່ນໄວຂະໜາດ. ເອົາແນມເບິ່ງ ແນມເບິ່ງ ງ່າເທິງສຸດພຸ້ນບໍ່? ງ່າເທິງສຸດ. ແລ່ນ ແລ່ນຂຶ້ນງ່າໃຫຍ່. ໂອ້ໂຫ ໂອ້ ບໍ່ແມ່ນແລ່ນເດ້ທຸກຄົນ ໂກນ ມັນເຂົ້າໂກນແລ້ວນະ ພັນທອງເອີຍ. ເຈົ້າເຫັນສ່ຳແຂນນີ້? ເອີ ສ່ຳນີ້ແຫຼະ ນີ້ສ່ຳນີ້. ໂອ້ຍ ມັນກໍຊິບໍ່ໃຫຍ່ດອກ ມັນຊິເຕັ້ນເຂົ້າໂກນໂຕນັ້ນແຫຼະເນາະ. ຮຽບຮ້ອຍ ບໍ່ໄດ້ຄືເກົ່າ. ປະມານ ອໍ ເສຍດາຍເດ້ 10 ເຊັນສ່ຳກະໂປະນີ້. ພໍ້ສອງໂຕແລ້ວທຸກຄົນ ອັນນີ້ຄືໂຕທີສອງ ແຕ່ວ່າບໍ່ໄດ້ ໂຕນີ້ກໍເຂົ້າໂກນ ໂຕແລກກໍເຂົ້າໂກນ. ໂອ້ ທຸກຄົນເອີຍ ໂອ້ ຢູ່ປາຍພຸ້ນ ໃຜຂຶ້ນກໍບໍ່ໄດ້ດອກ ມັນສູງອີ່ຫຼີ. ອີກຢ່າງກໍໂກນໃຫຍ່ ໂກນເລິກ. ໄປທຸກຄົນ ບາດນີ້ມີແຕ່ເລາະກັບທຸກຄົນເອີຍ. ຜາດັງກະແຕກບຶມໆໆຢູ່ເດ້ນີ້ ບໍ່ໄດ້ຫຍັງ ໄປໝົດມື້ ໄປຢາມກັບດັກພັນທອງ ກັບພັນທອງໄປຢາມ ກໍພໍ້ແຕ່ອີເຫັນຕາຍທຸກຄົນ. ມື້ນີ້ຖືວ່າບໍ່ໝານ ມື້ນີ້ຝົນກໍຊິໂຮຍລົງມາແຫຼະ. ຕອນບ່າວສັນຍາຢູ່ບ້ານຫັ້ນນະ ໃຫ້ໂຮຍໃສ່ເຂົ້າກໍບໍ່ໂຮຍ ຂຶ້ນພູແລ້ວໂຮຍດີຂະໜາດ. ຟ້າຝົນກໍບໍ່ເປັນໃຈທຸກຄົນ ມີແຕ່ວ່າຊິກັບຖຽງນານ້ອຍບາດນີ້ ເມືອຫາກິນເຂົ້າກິນນ້ຳກ່ອນ. ຕອນນີ້ກະບ່າຍໂມງປາຍແລ້ວທຸກຄົນເອີຍ ຫິວເຂົ້າຫິວນ້ຳແລ້ວ. ໂອ້ ຝຣັ່ງກໍໄດ້ ມັນຕົກທາງຈ່າຍເຊນວນພຸ້ນແຮງ. ພາກັນຍ່າງກັບຖຽງນານ້ອຍໝົດທຸກຄົນບາດນີ້. ມື້ນີ້ບໍ່ໄດ້ຫຍັງ ຫຼຸບໄຄແດ່ ແຕ່ວ່າໄດ້ກົບມື້ຄືນນີ້ ໄປຫາເຍືອງກົບຄືນນີ້ ອາໄສຊິກິນກົບຫັ້ນແຫຼະທຸກຄົນເອີຍ. ມື້ແລງມີແຕ່ວ່າຊິໄປຫານັ່ງທາງໝິ່ນທາງຮອນ ຫາກຢ້ານແຕ່ຝົນນີ້ແຫຼະບໍ່ເປັນໃຈໃຫ້. ມາຮອດເຮົາກໍໄດ້ເດ້ນີ້ຫະ ຮອດໂຮງງານນີ້ແຫຼະ. ໂອ້ ເອົາ ເປັນຈັ່ງໃດ? ບໍ່ໝານນະ. ໂອ້ ພໍ້ຢູ່ບໍ່? ພໍ້ແຕ່ຂຶ້ນຕົ້ນໄມ້ ຂຶ້ນນຳບໍ່ໄດ້ ໂຕສ່ຳແຂນນີ້ສ່ຳກົກໂກ້ ກໍເລີຍວ່າບໍ່ຢາກຂຶ້ນ ມັນສູງ. ໂຕໜຶ່ງ ໂຕໜຶ່ງ ບໍ່ເຈົ້າເດ້ຊະ? ໝາໄລ່ ໄລ່ໝູ ໄລ່ໝູ. ໂອ້ຍ ເຫັນຢູ່ຮອຍມັນຂວາມຫັ້ນ. ໝາບໍ່ເຈົ້າສະໄຫຼເນາະ. ເອີ ແລ້ວກໍໄລ່ ແມງກາກໍໄລ່ມັນລົງນ້ຳ. ໂອ້ ໄປຢືນຫັ້ນຄາວດຽວ ຖາກໄຕຂຶ້ນເປັນ 10 ໂອ້ຍ ກໍວ່າ ປົບເລີຍ ວ້າວ ພຸ້ນເດີ. ຮອດຖຽງນານ້ອຍແລ້ວທຸກຄົນ ບໍ່ໝານຫຍັງມື້ນີ້ ໄປຫາເລາະກັບຟ້າຝົນກໍບໍ່ເປັນໃຈ. ຕອນຢູ່ບ້ານຫັ້ນນະ ບ່າວສັນຍາກັບເມຍຈົນຫົດກ້າຫົດໝົ້ງ ບັດມາພີ້ຝົນຕົກແຮງ ບໍ່ປະກອບອີ່ຫຼີທຸກຄົນເອີຍ. ວ່າຢາກໄປນັ່ງທາງໝິ່ນທາງຮອນມື້ຄືນນີ້ກໍໄປ ກໍຖືກເພິ່ນໄລ່ມາຄືນ. ມື້ແລງຊິໄປໃໝ່ທຸກຄົນ ຄັນວ່າຝົນຕົກອີກກໍຊິໄດ້ມາອີກຄືເກົ່າ. ບໍ່ມີແນວກິນຕອນແລງທຸກຄົນ ເຮົາກໍໄດ້ຕົ້ມຂຽດຖ້າທີມງານ ເພື່ອເຂົາເຈົ້າມາແລ້ວກໍພ້ອມກັນກິນເຂົ້າກິນນ້ຳ. ກໍຊິອອກໄຕ່ຕາທຸກຄົນເອີຍ ມື້ແລງນີ້ວ່າຊິໄປນັ່ງຫ້າງນີ້ ນັ່ງບໍ່ໄດ້ແລ້ວ. ທາງອ້າຍກິດເພິ່ນກໍຍັງບໍ່ທັນໄດ້ມາເທື່ອນະ. ຕອນນີ້ກໍຕາເວັນກໍຄ່ຳແລ້ວ ມີແຕ່ວ່າຕົ້ມຂຽດຖ້າລາວ. ປາດໂທ້ ພົດອອກໆ ແລ້ວທຸກຄົນເອີຍ ມີແຕ່ໄຂ່ ຂຽດຕາຫວດກັບຂຽດຕາໂໝ້. ກະລົງ ກະລົງ. ຊິຊຸບເອົາທຸກຄົນມື້ນີ້ ຊຸບເມນູເມືອງຊົນ ໃຫ້ພັນທອງກິນ. ເຮັດກິນຖ້າອ້າຍກິດ ອ້າຍກິດຍັງບໍ່ທັນໄດ້ມາເດ້ທຸກຄົນ. ຕີ 1 ຈັ່ງຊິໄປ ຕີ 1 ຕີ 2 ໄປແລ້ວກໍເອົາອູ້ມານຳ ນອນຢູ່ເລີຍ ນອນມາຖ່າຍຍາມເຊົ້າ. ມີແຕ່ໄຂ່ມັນທຸກຄົນເອີຍ. ໃຫຍ່ເອົາສ່ຽວໄປ. ແມ່ນ ເພິ່ນຖືໄປ. ເພິ່ນເອົາໄປ. ຫຶ? ບໍ່ ນະ ມີໃຜຄືບໍ່ເຫັນ? ເພິ່ນບໍ່ໄດ້ເອົາໄປບໍ່ນາຍພັນ? ເຂົ້າຂົ້ວນີ້ໃສ່ຫຼາຍນີ້ກໍຫອມເດ້ທຸກຄົນເອີຍ. ແລ້ວທຸກຄົນ ບັດນີ້ເບິ່ງ ຊິມເບິ່ງກ່ອນ. ເຂົ້າທ່າຢູ່. ມີແຕ່ຖ້າອ້າຍເພິ່ນມາທຸກຄົນບັດນີ້. ເປັນຈັ່ງໃດອ້າຍ ໝານຢູ່ບໍ່? ບໍ່ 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 ກັບດັກກໍບໍ່ທຳງານ. ໂອ້ ເຫັນຢູ່ບໍ່ແຫຼະຮອຍໝູ? ຮອຍມັນຫັ້ນຫຼາຍໂພດ ໝູຊຸມຫະ ມັນຫຼິ້ນແຖວຈ່າຍ. ມື້ແລງນີ້ທົ່ວທີບມັນຊິໄປມື້ແລງນີ້ ຖ້າວ່ານັ່ງໃຕ້ຈ່າຍນີ້ມີລຸ້ນມື້ແລງນີ້. ເຈົ້າໄປຊົນຢູ່ໃສແຫຼະ ຝົນພະດັງແຮງໆຫະ? ໂອ້ຍ ບໍ່ອຶດທຳດອກ ໂອ້ ຂ້ອຍໄປ ຄິດວ່າເສັດເພິ່ນປຽກແລ້ວແຫຼະ ບໍ່ໄດ້ປຽກເສີຍເນາະ. ລົງມາກໍມາຊົນຢູ່ຖຽງພັນປາ ນັ່ງຫຼິ້ນນຳເພິ່ນເທິງເຕີບ. ໂອ້ ມານີ້ແຫຼະ. ອ່ະ ມີແຕ່ວ່າກິນເຂົ້າກິນນ້ຳທຸກຄົນ ແລ້ວກໍຊິແຍກຍ້າຍກັນໄປຕໍ່ອີກໄດ໋ບັດນີ້. ໂອ້ຍ ອັນໃດເຮັດຈະໄດ້ເຮົາ. ມາ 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 ທຸກຄົນກິນເຂົ້ານຳກັນ. ທາງອ້າຍເພິ່ນກໍມາແລ້ວທຸກຄົນເອີຍ ເພິ່ນກໍບໍ່ມານ ເພິ່ນວ່າ ພາກັນປົບຝົນອຶກກະທຶກລຶກລາມຢູ່. ຍາມມາພັນທອງ. ເອົາ ກິນ ໄປໄດ້ ແຊບຢູ່ບໍ່? ໂອ້ ຄັກໆ ຄັກຢູ່ບໍ່? ສີມືຈະອັນຕະລາຍເດີ. ອັນຕະລາຍບໍ່? ໂອ້ ຄັກອີ່ຫຼີ. ເຄັມເກືອບໍ່? ຫຶ? ຍົກໂປ້ໃຫ້ເວີຍ. ຄິດວ່າເຄັມເກືອດອກ. ມາ ທຸກຄົນມາກິນນຳກັນບັດນີ້. ໃສ່ຫົວຂ່າພັນທອງນັ້ນແຫຼະ. ຄັກບໍ່? ຄັກ ຄັກກວ່າແມ່ທັບກຸ້ງ. ແມ່ທັບກຸ້ງຫັ້ນ ຕົວເກືອຄວາມໃສ່ກໍຍັງວ່າແຊບໆຢູ່ແມ່ນທັບ. ໂອ້ ເກືອຄວາມໃສ່ບໍ່? ເອີ. ກິນເຂົ້າກິນນ້ຳກະອີ່ມແລ້ວທຸກຄົນ ມີແຕ່ວ່າເຮົາຊິກຽມເຄື່ອງກຽມຂອງໄປນະ ຫານັ່ງຕຳຈ້າຍກັບບ່າວລຸງທຸກຄົນເອີຍ. ຖ້າຝົນຕົກກະຊິຊົນຖ້ຳແຖວນັ້ນແຫຼະ ແຖວເທິງພູພຸ້ນແຫຼະ. ຕອນນີ້ກຳລັງອອກເດີນທາງທຸກຄົນ ໄປກັບບ່າວລຸງຄືເກົ່າ ແຕ່ວ່າພານທອງແທ້ນີ້ເພິ່ນຊິໄປກັບພານເປົາ ສ່ວນພານໃຫຍ່ເພິ່ນຊິລຸຍດ່ຽວຄືເກົ່າທຸກຄົນເອີຍ. ພຸ້ນແຫຼະ ເຮົາຊິໄດ້ເດີນທາງຂຶ້ນທາງຜົວລາວພຸ້ນແຫຼະທຸກຄົນເອີຍ ຢູ່ທາງຈ້າຍຕໍ່ເຫີບພຸ້ນແຫຼະ. ບໍ່ຮູ້ວ່າຊິເປັນຈັ່ງໃດໃນຄ່ຳຄືນນີ້. ບ່າວສັນຍາພາວະນາກໍຄືບໍ່ຢາກໃຫ້ມັນມີຝົນທຸກຄົນ ຖ້າມີຝົນມີລົມມີພະລັງແລ້ວ ໂອ້ ຮັບບໍ່ໄຫວແບບຊັ້ນ ຊິໂຕນລົງມາໄວໆໂລດໃດ໋. ພຸ້ນແຫຼະທຸກຄົນ ບ່າວສັນຍາຊິໄປກັບບ່າວລຸງ ກໍຄືຢູ່ເທິງພຸ້ນ ຂຶ້ນຮອດເທິງແລ້ວກໍລົງໄປຈ້າຍລຸ່ມພຸ້ນເດ້ທຸກຄົນ ບ່ອນຊິໄປນັ່ງຫ້າງ ຫຼືວ່ານັ່ງດັກທາງໝິ່ນທາງຮອນ. ຢ້ານແຕ່ຝົນຟ້າອາກາດນັ້ນແຫຼະ ຢ້ານແຕ່ມັນຕົກກາງຄືນ. ຄັນຕົກກາງຄືນກໍຊິໄດ້ຊົນຖ້ຳແຖວນັ້ນເລີຍ. ກ່ອນຊິຂຶ້ນຫຼັງພູກໍມາແວະພານປ່າກ່ອນທຸກຄົນເອີຍ. ເພິ່ນຢູ່ຜູ້ດຽວເພິ່ນໄດ້ນີ້. ໂອ້ ໄດ້ຫຍັງກິນເຂົ້າແລງນາຍພານ? ກິນກົບບໍ່? ປາດໂທ້ ເຈົ້າບໍ່ໄດ້ໄປບໍ່ມື້ນີ້ຫາ? ໄປຈັ່ງໃດລະ ນ້ອງໝາເຮົາ. ໂອ້ ມີນ້ອງໝາແລ້ວໄປບໍ່ໄດ້. ແມ່ນ. ພານປ່າເພິ່ນຢູ່ຜູ້ດຽວທຸກຄົນເອີຍ. ເຫິງປານໃດແຫຼະກັບຫາ? ວ່າມື້ອື່ນນີ້ແຫຼະເວີຍ. ໂອ້ ມື້ອື່ນຊິກັບແຫຼະ. ແມ່ນ ເພາະວ່າແມ່ບ້ານເພິ່ນລົກກ້າໄວ້ 2 ວັນແລ້ວ. ໂອ້ ມື້ອື່ນເປັນວັນທີ 3 ນີ້ຍັງ 3 ວັນ. ບໍ່ມີຜູ້ອັນໄຖໄຮ່ໄຖນາເດ້ເນາະ. ແມ່ນ ໄປກ່ອນເດີນາຍພານເດີ. ເອີ ມາໆໆ ໄປແວະພານປ່າອີກທຸກຄົນ. ພານປ່າເພິ່ນຢູ່ຜູ້ດຽວ ມື້ອື່ນເພິ່ນຊິກັບບ້ານເພິ່ນວ່າ. ທາງບ່າວສັນຍານີ້ກັບທີມງານນີ້ບໍ່ຮູ້ວ່າມື້ໃດທຸກຄົນເອີຍ. ຢູ່ໄປເລື້ອຍໆ. ປາດໂທ້ ເມື່ອຍເລີຍທຸກຄົນ. ປີນຜົວລາວອີກຄັ້ງໜຶ່ງ ບໍ່ໄດ້ປີນດົນແລ້ວເດ້ທຸກຄົນເອີຍ. ເປັນເດືອນແລ້ວບໍ່ໄດ້ປີນຜົວລາວນີ້. ທີຫຼີເລີຍ ຄວາມສູງຄວາມຊັນບໍ່ໄດ້ປີນເຫິງແຫຼະ. ໂອ້ ເຂົາວ່າພະລາດນີ້ ເອົານຳກໍບໍ່ທັນທຸກຄົນເອີຍ. ຊ່ວງນີ້ພັດໜ້າຝົນແດ່. ໄປໄດ້ບໍ່ລຸງ ເມື່ອຍບໍ່? ຮະ ປາກກໍບໍ່ດັງບໍ່ລຸງກໍໄດ້. ໄປ ມື່ນຕໍ່ບັດນີ້ ຈັບດີໆເດີ. ເມື່ອຍທຸກຄົນເອີຍ ບໍ່ໄດ້ຂຶ້ນມາກະຕ໊ອບຫຼັງພູອາເລົາ ຫຼັງພູອັນອາເລົາແຕ່ດົນແລ້ວນະທຸກຄົນ. ປານນີ້ຈັ່ງໄດ້ຂຶ້ນ ຂຶ້ນກັບບ່າວລຸງວ່າຊິຂຶ້ນໄປນັ່ງຫ້າງທຸກຄົນ. ຝົນກໍຕົກລົງບະລັອກປອກແປກ ເຮົາຊິໄດ້ພັກຜ່ອນກ່ອນໜ້ອຍໜຶ່ງ. ຖ້າວ່າຝົນອັນເຊົາຕົກແລ້ວເຮົາຊິໄປນັ່ງ ຄັນວ່າຝົນບໍ່ເຊົາຕົກ ເຮົາກໍຊິໄດ້ໄປຊົນຖ້ຳເດ້ທຸກຄົນ. ແນວນີ້ບໍ່ກ້າໄປນັ່ງເລີຍ. ນີ້ທຸກຄົນ ອັນນີ້ຈະເປັນກະຕ໊ອບເກົ່າເຮົາກັບພານທອງແທ້ ສ້າງແຕ່ດົນເຕີບແລ້ວເດ້ທຸກຄົນ. ນີ້ ໃຜເຂົາເຈົ້າຢູ່ລຸ່ມ. ໂອ້ ອັນນັ້ນໜ້າຈະເປັນທີມງານເຮົາທຸກຄົນ ທາງພານທອງ. ອຸກໃຈນຳຝົນເດ້ທຸກຄົນເອີຍ ເນາະບໍ່ລຸງ? ແມ່ນ. ມາແລ້ວກໍຝົນຕົກໂລດ ເມື່ອຍແນ່ນີ້. ຜ່ອນກ່ອນ. ມີແຕ່ວ່າຊິພັກຜ່ອນຟັງເບິ່ງຝົນກ່ອນທຸກຄົນ. ຖ້າວ່າຝົນຕົກແຮງກໍຊິພາເພິ່ນລົງຖ້ຳ ຄັນວ່າຝົນຕົກບໍ່ແຮງແລ້ວກໍຝົນເອື້ອນຊິພາເພິ່ນໄປນັ່ງຕົ້ນໄມ້ທຸກຄົນ ໄປດັກທາງໝິ່ນທາງຮອນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບ EP ນີ້ບ່າວສັນຍາຊິໄດ້ປິດຄລິບພຽງເທົ່ານີ້. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.